ສະບາຍດີທ່ານຜູ້ຊົມ. ເຫັນຂ່າວໆນີ້ນີ້ກະ ຖ້າຫາກວ່າເປັນໄປຕາມແຜນທີ່ເພິ່ນຈະກໍ່ສ້າງ ຖືວ່າຮັບຮອງວ່າປະຊາຊົນນີ້ຄົງຈະດີໃຈ ແລະກະຖືກໃຈຫຼາຍລະ. ເພາະວ່ານີ້ມັນເປັນການທີ່ຈະເຮັດໃຫ້ຄຸນນະພາບຊີວິດໃນການເດີນທາງໄປມາສະດວກສະບາຍ. ອີກ 5 ປີຕໍ່ໜ້າເຈົ້າທ່ານຜູ້ຊົມ, ນັ້ນກໍຄືປີ 2030 ນີ້ ທາງກະຊວງໂຍທາທິການ ແລະ ຂົນສົ່ງເອງນີ້ ແມ່ນຈະຍົກລະດັບກ່ຽວກັບເສັ້ນທາງບົກ ໃຫ້ມັນຄວບຄຸມ ໃຫ້ມັນມີຄຸນນະພາບເພີ່ມຂຶ້ນ. ໝາຍຄວາມວ່າໃຫ້ມັນຄວບຄຸມໃຫ້ມັນຫຼາຍຂຶ້ນ ແລະກະຈະປັບປຸງໃຫ້ມັນດີຂຶ້ນວ່າຊັ້ນຊະ ແຕ່ນີ້ຮອດປີ 2030 ອີກ 5 ປີ. ນອກຈາກຖະໜົນຫົນທາງແລ້ວເຈົ້າທ່ານຜູ້ຊົມ, ສິ່ງທີ່ເຮົາໄດ້ເຫັນກ່ຽວກັບຂໍ້ມູນມື້ນີ້ ນັ້ນກໍຄືແມ່ນແຜນໂຄງການກໍ່ສ້າງເສັ້ນທາງລົດໄຟນີ້ ຫຼາຍຈຸດຫຼາຍບ່ອນດ້ວຍກັນ. ເຊັ່ນວ່າ ເສັ້ນທາງລົດໄຟແຕ່ນະຄອນຫຼວງວຽງຈັນຫາທ່າແຂກ ແຂວງຄຳມ່ວນ ແລ້ວຈາກທ່າແຂກ ແຂວງຄຳມ່ວນ ໄປຈໍ່ຊາຍແດນລາວຫວຽດນາມ ທີ່ວ່າໄດ້ຕົກລົງຮ່ວມມືກັນ ເຊັນເອກະສານຜ່ານມາໃນເມື່ອກ່ອນເປັນທີ່ຮຽບຮ້ອຍແລ້ວເຈົ້າທ່ານຜູ້ຊົມ ແລະ ຈະມີການສຳຫຼວດສຶກສາເພີ່ມຕື່ມກັນອີກ. ນອກຈາກທາງລົດໄຟລາວຫວຽດນາມແລ້ວນີ້ກະແມ່ນເສັ້ນທາງແຕ່ສະຫວັນນະເຂດໄປຫາອີກຈຸດໜຶ່ງ ນີ້ກະແມ່ນໜຶ່ງໂຄງການທີ່ເພິ່ນຈະໄດ້ມີການທຸ່ມເທໃສ່. ແລ້ວສິ່ງທີ່ດີໃຈທີ່ສຸດອີກຢ່າງໜຶ່ງນັ້ນ ໃນຕາມແຜນທີ່ແອດມິນເຄີຍເວົ້າຜ່ານມາຫຼາຍເທື່ອແລ້ວຫັ້ນນະ ກ່ຽວກັບເສັ້ນທາງລົດໄຟແຕ່ນະຄອນຫຼວງວຽງຈັນຫາແຂວງຈຳປາສັກ ຫຼືວ່າຫາທາງພາກໃຕ້ຂອງລາວ ກໍນອນຢູ່ໃນແຜນທີ່ເພິ່ນຈະກໍ່ສ້າງເຊັ່ນດຽວກັນ. ແລ້ວແຕ່ປີ 2025 ກໍຄືປີນີ້ ຈົນຮອດປີ 2030 ສຳລັບໂຄງການກໍ່ສ້າງເສັ້ນທາງລົດໄຟນະຄອນຫຼວງວຽງຈັນຫາເຂດພາກໃຕ້ຂອງລາວ ແຂວງຈຳປາສັກນັ້ນ ກໍຈະຍົກລະດັບຂຶ້ນມາ ແລະກະມີການປຶກສາຫາລືກັນ ໄດ້ມີການສຳຫຼວດຄວາມເປັນໄປໄດ້ ໂດຍສະເພາະແມ່ນແຫຼ່ງທຶນຫຍັງຕ່າງໆນີ້ແຫຼະເຈົ້າທ່ານຜູ້ຊົມ ເພື່ອຈະມາກໍ່ສ້າງ. ນີ້ຖືວ່າເປັນຂ່າວຄາວທີ່ດີຫຼາຍທີ່ແອດມິນເຫັນ ແລ້ວກະຮູ້ສຶກວ່າໃນທິດທາງວຽກງານແຜນການຂອງທາງ ຍທຂ ຫຼືວ່າກະຊວງໂຍທາທິການ ແລະ ຂົນສົ່ງ ເພິ່ນໄດ້ມີການວາງແຜນເປັນທີ່ຮຽບຮ້ອຍແລ້ວ. ດຽວນີ້ກຳລັງຈະໃຫ້ມີຮູບປະທຳຫຼາຍຂຶ້ນເນາະ. ເຮົາກໍຮູ້ນຳກັນວ່າການຊິສ້າງອີ່ຫຍັງນີ້ ມັນເວົ້າເລື່ອງເງິນເລື່ອງຄຳນີ້ແຫຼະເຈົ້າທ່ານຜູ້ຊົມ ເປັນໝາກຫົວໃຈຫຼັກຂອງການລົງທຶນກໍ່ສ້າງພື້ນຖານໂຄງລ່າງ. ສະນັ້ນ ມັນກະຈຳເປັນຕ້ອງໄດ້ໃຊ້ງົບ ໄດ້ໃຊ້ເວລາ ແລະກະເງື່ອນໄຂອື່ນໆຕື່ມອີກ. ຂໍ້ມູນທີ່ທາງແອດມິນຈະນຳມາສະເໜີໃຫ້ທ່ານຜູ້ຊົມໄດ້ຮັບຮູ້ນີ້ ອີງຕາມຂໍ້ມູນຈາກທາງປະເທດລາວ ຖືວ່າແຫຼ່ງຂ່າວຂອງທາງການຂອງລາວເຮົານີ້ແຫຼະເຈົ້າທ່ານຜູ້ຊົມ. ເຊິ່ງເພິ່ນເອງນີ້ກະໄດ້ລາຍງານໃຫ້ຮູ້ວ່າ ອີກ 5 ປີຕໍ່ໜ້າ ສຳລັບໂຍທາທິການ ແລະ ຂົນສົ່ງ ແມ່ນເພິ່ນຈະສຸມໃສ່ຍົກລະດັບເສັ້ນທາງຄົມມະນາຄົມທາງບົກຢ່າງມີຈຸດສຸມ. ອີງຕາມຂ່າວສານປະເທດລາວ, ກະຊວງໂຍທາທິການ ແລະ ຂົນສົ່ງ ຫຼື ຍທຂ ແມ່ນວ່າໄດ້ວາງທິດທາງແຜນການຄາດໝາຍສູ້ຊົນວຽກງານຈຸດສຸມແຕ່ລະດ້ານ ແລະ ມາດຕະການຈັດຕັ້ງປະຕິບັດໃນ 5 ປີຕໍ່ໜ້າ ແຕ່ປີ 2026 ເຖິງປີ 2030 ໂດຍແມ່ນຈະສຸມໃສ່ຍົກລະດັບເສັ້ນທາງຄົມມະນາຄົມທາງບົກຢ່າງມີຈຸດສຸມ ເພື່ອເຊື່ອມຈອດພາກພື້ນຕາມບັນດາແລວທາງເສດຖະກິດ ໄປພ້ອມກັບການພັດທະນາເສັ້ນທາງເຊື່ອມຈອດພາຍໃນ ຕິດພັນກັບການພັດທະນາຕົວເມືອງໃຫ້ສຳເລັດ 11 ໂຄງການ. ພ້ອມທັງຈະສຸມໃສ່ນຳໃຊ້ທ່າແຮງຂອງທຸກພາກສ່ວນເສດຖະກິດ, ໂດຍສະເພາະແມ່ນພາກເອກະຊົນ ໃນການຍົກລະດັບທາງຫຼວງແຫ່ງຊາດສາຍຫຼັກ ທີ່ມີການຂົນສົ່ງຫຼາຍ, ມີທ່າແຮງໃຫ້ສາມາດຮັບນ້ຳໜັກໄດ້ 11 ໂຕນຕໍ່ເພົາ, ຄາດຄະເນໃຫ້ໄດ້ 500 ກິໂລແມັດ. ຈະສຸມໃສ່ວຽກງານຄຸ້ມຄອງນ້ຳໜັກລົດບັນທຸກ, ຄຸ້ມຄອງທາງດ້ານເຕັກນິກ, ທາງດ່ວນ ແລະ ບັນດາວຽກງານຕ່າງໆທີ່ມີຄວາມຈຳເປັນ. ສະຫາຍ ງາມປະສົງ ເມືອງມະນີ ຮອງລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ລາຍງານຕໍ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງ ໂຍທາທິການ ແລະ ຂົນສົ່ງຄັ້ງທີ 6 ເມື່ອບໍ່ດົນມານີ້ວ່າ ໃນໄລຍະອີກ 5 ປີໃນຕໍ່ໜ້າ ໂດຍແມ່ນຈະສຸມໃສ່ຍົກລະດັບເສັ້ນທາງຄົມມະນາຄົມທາງບົກຢ່າງມີຈຸດສຸມ ໃຫ້ສຳເລັດ 11 ໂຄງການ ຄື ໂຄງການປັບປຸງ ແລະ ສ້ອມແປງທາງເລກທີ 13 ໃຕ້ ແຕ່ທ່າແຂກເຖິງລານສາກົນນາເພົ້າ, ຂົວຫົກແຫ່ງຕາມທາງເລກ 8, ຂົວ 12 ແຫ່ງຕາມທາງເລກ 20, ທາງຫຼວງທ້ອງຖິ່ນຫ້າແຂວງພາກເໜືອ, ໂຄງການພັດທະນາຊົນນະບົດໄລຍະ 3 ແລະ ໄລຍະທີ 4, ໂຄງການກໍ່ສ້າງທາງແຕ່ເມືອງປາກທາເຖິງເມືອງຜາອຸດົມ, ທາງຫຼວງແຫ່ງຊາດເລກ 8 ທີ່ໄດ້ຮັບຄວາມເສຍຫາຍຈາກໄພພິບັດໃນປີ 2023, ສືບຕໍ່ກະກຽມ ແລະ ສູ້ຊົນໃຫ້ສຳເລັດການກໍ່ສ້າງສາມໂຄງການ ຄື ໂຄງການກໍ່ສ້າງຂົວຂ້າມນ້ຳຂອງຊຽງແມນ ນະຄອນຫຼວງພະບາງ, ທາງຫຼວງທ້ອງຖິ່ນເພື່ອເຊື່ອມໂຍງເຊື່ອມຈອດຢູ່ສາມແຂວງພາກໃຕ້ ມີແຂວງຄຳມ່ວນ, ສະຫວັນນະເຂດ ແລະ ສາລະວັນ, ໂຄງການກໍ່ສ້າງຂົວ 12 ແຫ່ງຕາມທາງຫຼວງແຫ່ງຊາດເລກທີ 13 ໃຕ້, ສືບຕໍ່ກະກຽມສອງໂຄງການ ຄື ຂົວຂ້າມນ້ຳຂອງມິດຕະພາບລາວ-ໄທແຫ່ງທີ 6 ສາລະວັນ-ອຸບົນລາຊະທານີ, ໂຄງການຟື້ນຟູ ແລະ ຍົກລະດັບທາງເລກ 18B ແລະ ສືບຕໍ່ສຶກສາບັນດາໂຄງການຕາມເສັ້ນທາງຫຼວງແຫ່ງຊາດ. ເຈົ້າ, ສຳລັບວຽກງານການຂົນສົ່ງ ແມ່ນຈະສືບຕໍ່ນຳພາພັດທະນາການບໍລິການຂົນສົ່ງພາຍໃນປະເທດ, ລະຫວ່າງປະເທດ ແລະກະຜ່ານແດນໃຫ້ມີຄວາມສະດວກ, ວ່ອງໄວ, ປອດໄພ, ສາມາດຮ່ວມມື ແລະ ແຂ່ງຂັນກັບສາກົນໄດ້. ສ້າງທ່າບົກທ່າແຂກ, ທ່າບົກຫ້ວຍຊາຍ ແລະ ທ່າບົກຫຼວງພະບາງ ເພື່ອເປັນສູນບໍລິການທາງດ້ານໂລຈິສຕິກລະດັບສາກົນ, ພ້ອມທັງປັບປຸງ ແລະ ຄຸ້ມຄອງລາຄາຄ່າບໍລິການທາງບົກໃຫ້ສົມເຫດສົມຜົນ, ເພີ່ມທະວີການຄຸ້ມຄອງ, ຕິດຕາມ, ກວດກາລົດຂົນສົ່ງສິນຄ້າເຂົ້າອອກລະຫວ່າງປະເທດ ແລະ ຜ່ານແດນໃຫ້ເປັນໄປຕາມສັນຍາການຂົນສົ່ງທີ່ທາງ ສປປ ລາວ ໄດ້ເຂົ້າຮ່ວມເປັນພາຄີ. ປັບປຸງມາດຕະຖານລົດຂົນສົ່ງໂດຍສານ, ສະຖານີຂົນສົ່ງໂດຍສານ, ການຄຸ້ມຄອງສາຍທາງຂົນສົ່ງຜູ້ໂດຍສານປະຈຳທາງດ້ວຍລະບົບທີ່ທັນສະໄໝ, ຄຸ້ມຄອງມາດຕະຖານເຕັກນິກການນຳເຂົ້າ, ການຂຶ້ນທະບຽນ ແລະ ການນຳໃຊ້ຍານພາຫະນະດ້ວຍລະບົບທີ່ທັນສະໄໝ, ໂດຍການສ້າງສູນຄວບຄຸມການຂົນສົ່ງ, ສູນຄວບຄຸມການຈະລາຈອນ, ການຈອດລົດ ແລະ ລະບົບກ້ອງວົງຈອນປິດ ພາຍໃຕ້ໂຄງການຄຸ້ມຄອງຍານພາຫະນະ ແລະ ການຂົນສົ່ງແບບຄົບວົງຈອນ ຫຼືວ່າ PPP. ສ່ວນວ່າວຽກງານທາງນ້ຳ ເພິ່ນຈະສືບຕໍ່ນຳພາພັດທະນາທ່າເຮືອ, ປັບປຸງຄອງເດີ່ນເຮືອຕາມລຳແມ່ນ້ຳຂອງ, ປັບປຸງລະບົບການຂົນສົ່ງທາງນ້ຳໃຫ້ມີຄວາມສະດວກ, ປອດໄພ ແລະ ມາດຕະຖານ ຕາມລຳແມ່ນ້ຳຂອງ ແລະ ແມ່ນ້ຳສາຂາທີ່ຕິດພັນກັບການທ່ອງທ່ຽວ ແລະ ການຂົນສົ່ງສິນຄ້າ. ສ່ວນວ່າວຽກງານທາງລົດໄຟ ແມ່ນຈະສືບຕໍ່ພັດທະນາເສັ້ນທາງລົດໄຟ ເພື່ອເຊື່ອມຈອດກັບບັນດາປະເທດໃກ້ຄຽງ, ພາກພື້ນ ແລະ ກະສາກົນ. ແກ້ໄຂຂໍ້ຄົງຄ້າງຈາກການກໍ່ສ້າງໂຄງການກໍ່ສ້າງເສັ້ນທາງລົດໄຟລາວ-ຈີນໃຫ້ສຳເລັດ. ປັບປຸງການບໍລິການແລ່ນລົດໄຟລາວ-ຈີນ, ລາວ-ໄທ ໃຫ້ມີປະສິດທິຜົນສູງຂຶ້ນ. ມີການຕິດຕາມຈັດຕັ້ງຜັນຂະຫຍາຍໂຄງການຮ່ວມມືພັດທະນາເສັ້ນທາງລົດໄຟລາວ-ຫວຽດນາມ ທີ່ບໍລິສັດຝ່າຍລາວ ແລະ ຫວຽດນາມໄດ້ເຊັນຮ່ວມກັນທີ່ຜ່ານມາ. ສຳຫຼວດສຶກສາຄວາມເປັນໄປໄດ້ ແລະ ອອກແບບລະອຽດໂຄງການກໍ່ສ້າງທາງລົດໄຟແຕ່ນະຄອນຫຼວງວຽງຈັນ ຫາຕົວເມືອງທ່າແຂກ ແຂວງຄຳມ່ວນ ຫາຊາຍແດນລາວ-ຫວຽດນາມ ນາເພົ້າ. ສຳຫຼວດສຶກສາຄວາມເປັນໄປໄດ້ ແລະ ອອກແບບລະອຽດໂຄງການທາງລົດໄຟແຕ່ນະຄອນໄກສອນ ພົມວິຫານ ແຂວງສະຫວັນນະເຂດ ຫາດ່ານສາກົນແດນສະຫວັນລາວບາວ. ສຶກສາຄວາມເປັນໄປໄດ້ເສັ້ນທາງລົດໄຟແຕ່ນະຄອນຫຼວງວຽງຈັນ ຫາແຂວງຈຳປາສັກ ຊາຍແດນລາວ-ກຳປູເຈຍ. ນີ້ຖືວ່າຂ່າວຈາກກີຕາ ແລະກະຂັນໄຊ ທີ່ເພິ່ນໄດ້ໄປເອົາຂໍ້ມູນຂ່າວທີ່ທາງຮອງ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງນີ້ ທີ່ເພິ່ນໄດ້ມີການກ່າວປາໄສເນາະ. ສະນັ້ນ ທ່ານຜູ້ຊົມລອງຄິດເບິ່ງ ນີ້ຄືຄວາມຄືບໜ້າທີ່ວ່າໃນແຜນທີ່ເພິ່ນຈະຈັດຕັ້ງປະຕິບັດນະ ນັບຕັ້ງແຕ່ປີ 2026 ເຖິງປີ 2030 5 ປີ. ຄັນຊິເວົ້າແທ້ ຄັນ 2026 ຫາ 30 ກໍ 4 ປີ ແຕ່ວ່າເປັນ 5 ປີເນາະເຈົ້າທ່ານຜູ້ຊົມ. ເພິ່ນຈະມີການເນັ້ນໃສ່ກ່ຽວກັບເລື່ອງຖະໜົນຫົນທາງນີ້ເປັນຫຼັກເນາະ. ຮອງລົງມານີ້ກໍແມ່ນກ່ຽວກັບເລື່ອງທາງນ້ຳ ແລະກະທາງລາງ ລະບົບລາງ. ແມ່ນຈະວ່າບ່ອນໃດທີ່ວ່າໄດ້ມີການຈັບມືກັນແລ້ວນີ້ ກໍຕ້ອງຊຸກຍູ້ວ່າຊັ້ນຊະ ໃຫ້ມັນເກີດຫຍັງປະມານນັ້ນ. ສ່ວນວ່າບ່ອນໃດທີ່ວ່າມີຕາມແຜນແລ້ວ ແມ່ນວ່າຈະໄປສຶກສາຄົ້ນຄວ້າຕື່ມອີກແນວທາງ ໂດຍສະເພາະແມ່ນແນວທາງສະຫວັນນະເຂດນີ້ ໄປຫາຈຸດທີ່ຊາຍແດນຫຍັງຕ່າງໆເນາະ. ແລະກະອີກຈຸດໜຶ່ງກໍຄືແຕ່ນະຄອນຫຼວງວຽງຈັນ ສຶກສາຄວາມເປັນໄປໄດ້ນະ ແນວທາງແຕ່ນະຄອນຫຼວງວຽງຈັນ ຈົນໄປຮອດແຂວງຈຳປາສັກ ແລ້ວກະກ້າວເຂົ້າໄປສູ່ຊາຍແດນລາວ ແລະກະກຳປູເຈຍ. ນີ້ທ່ານຜູ້ຊົມ ຖືວ່າເປັນຄວາມຄືບໜ້າ. ຫວັງຢ່າງຍິ່ງວ່າໂຄງການນີ້ຄົງຈະເກີດຂຶ້ນເປັນຮູບປະທຳເນາະ ຫຼັງຈາກທີ່ແບບວ່າເພິ່ນໄດ້ມີການວາງແຜນກັນແລ້ວ ກໍຫວັງວ່າຄົງຈະເກີດຂຶ້ນຢ່າງເປັນຮູບປະທຳ ເພື່ອເຮັດໃຫ້ການຂົນສົ່ງໄປມາສະດວກສະບາຍຢູ່ທີ່ບ້ານເຮົາ. ເນັ້ນໜັກອີກເທື່ອໜຶ່ງ ປະຊາຊົນສ່ວນໃຫຍ່ນີ້ກໍຕ້ອງການເສັ້ນທາງທີ່ສັນຈອນໄປມານີ້ແຫຼະ ລະຫວ່າງບ້ານຕໍ່ບ້ານ ເມືອງຕໍ່ເມືອງ ແຂວງຕໍ່ແຂວງນີ້ ແລ້ວກໍແຂວງສູ່ນະຄອນຫຼວງວຽງຈັນນີ້ ໃຫ້ມັນສະດວກສະບາຍ. ເສັ້ນທາງສາຍທ້ອງຖິ່ນ ສາຍຫຼວງອີ່ຫຍັງຕ່າງໆ ຖ້າຫາກວ່າເຮົາໄດ້ລະບົບຫົນທາງທີ່ໄດ້ມາດຕະຖານ ທີ່ໄດ້ດີແທ້ໆນີ້ນະ ສິ່ງນີ້ນີ້ຈະກໍ່ໃຫ້ເກີດການພັດທະນາຊຸມຊົນເກີດຂຶ້ນຢ່າງແນ່ນອນ ເພາະຜູ້ຄົນກໍຈະຫັນໄປເຮັດກະສິກຳ ປູກຝັງລ້ຽງສັດ. ເມື່ອມັນເກີດແຜ່ອອກມາແລ້ວເນາະ ເກີດລູກເກີດຫຍັງອອກມາແລ້ວ ລ້ຽງໃຫ້ມັນໃຫຍ່ກໍໄປປ້ອນເປັນສິນຄ້າອີ່ຫຍັງຕ່າງໆ. ຜັກເຊັ່ນດຽວກັນ ພືດຜັກ ໃນເມື່ອວ່າປູກແລ້ວ ມັນເກີດຂຶ້ນມາຕ່າງໆແລ້ວ ຕັດເອົາໄປຂາຍ. ເມື່ອເອົາໄປຂາຍ ເວລາເດີນທາງມັນຫຍໍ້ເຂົ້າ ເມື່ອມີທາງດີ ມັນກໍຈະເຮັດໃຫ້ເສດຖະກິດແຕ່ລະຊຸມຊົນນີ້ເຕີບໃຫຍ່ຂະຫຍາຍຕົວຂຶ້ນເທື່ອລະໜ້ອຍ. ສິ່ງທີ່ສຳຄັນທີ່ສຸດຄືລະບົບຖະໜົນຫົນທາງນີ້ແຫຼະເຈົ້າທ່ານຜູ້ຊົມ ເປັນສິ່ງທີ່ຕ້ອງການທີ່ສຸດສຳລັບປະເທດລາວເຮົາ. ຫວັງຢ່າງຍິ່ງວ່າປະເທດລາວເຮົາຄົງຈະໄດ້ຮັບການພັດທະນາຂຶ້ນຢ່າງຕໍ່ເນື່ອງ. ຂໍຂອບໃຈທີ່ຕິດຕາມຮັບຊົມ. ຂອບໃຈຂໍ້ມູນຈາກທາງປະເທດລາວ. ສະບາຍດີ.